ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວຕົ້ນຢູ່ທີ່ປະຕູໄຊ ຫຼືວ່າອະນຸສາວະລີ ຢູ່ນະຄອນຫຼວງວຽງຈັນເນາະທຸກຄົນ. ເຊິ່ງບ່າວຕົ້ນມາທຳທຸລະມື້ນີ້ ມື້ນີ້ເປັນວັນທີ 1 ພຶດສະພາຄົມ ປີ ພ.ສ. 2568 ເນາະທຸກຄົນເນາະ. ມື້ນີ້ກະເປັນຄັ້ງແລກນະທີ່ບ່າວຕົ້ນໄດ້ມາເຫັນແບບວ່າປະຕູໄຊໃກ້ຊິດແບບນີ້ທຸກຄົນເນາະ ໃນປີ 2025 ທຸກຄົນ. ອັນນີ້ກະມີທັງຄົນໄທ ຄົນຈີນ ແລະກະຄົນລາວທຸກຄົນ ຫຼາຍທັງນັ້ນເນາະ. ຖືວ່າບັນຍາກາດຊ່ວງເຢັນໆເນາະທຸກຄົນ. ຖ້າຜູ້ໃດ FC ຄົນໃດຢາກມາທ່ຽວ ສປປ ລາວເນາະ FC ໄທຄົນໃດຢາກມາທ່ຽວປະຕູໄຊເນາະທຸກຄົນ ບ່າວຕົ້ນແນະນຳໃຫ້ມາຕອນ 6 ໂມງຫາທຸ່ມໜຶ່ງ 2 ທຸ່ມເນາະທຸກຄົນ ຊິສວຍງາມເນາະ. ຄືວ່າຢູ່ເດີ່ນປະຕູໄຊນີ້ ຕົ້ນໄມ້ກໍຍັງບໍ່ໃຫຍ່ທຸກຄົນເນາະ. ບ່າວຕົ້ນຖ້າວ່າຕົ້ນໄມ້ແບບປູກຕົ້ນໄມ້ໃຫຍ່ໆ ອາດຊິງາມກວ່ານີ້ເນາະທຸກຄົນ ແຕ່ວ່າສະອາດເນາະ. ແຕ່ວ່າສວນແຫ່ງນີ້ເນາະທຸກຄົນ ເພິ່ນຫ້າມຢຽບ ບາງຄົນເຂົ້າໄປນັ່ງ ເພິ່ນຫ້າມຢຽບ ຄືຄົນເຂົ້າໄປນັ່ງເນາະທຸກຄົນ. ບ່າວຕົ້ນກໍບໍ່ຮູ້ວ່າເຈົ້າໜ້າທີ່ເພິ່ນດູແລຢູ່ຫຼືບໍ່ເນາະ. ຄືວ່າຖ້າວ່າຫຍ້າແຫ່ງນີ້ເນາະທຸກຄົນ ຄຳວ່າຫຍ້າແຫ່ງນີ້ຂຽວກໍອາດຊິງາມນະທຸກຄົນນະ. ຫຍ້າແຫ່ງນີ້ຂຽວກໍອາດຊິງາມເນາະ. ບ່າວຕົ້ນເກັບຂະຫຍະທຸກຄົນ ເກັບຂະຫຍະເພື່ອຄວາມສະອາດຂອງບ້ານເຮົາເນາະທຸກຄົນ. ໄປ ບ່າວຕົ້ນຊິພາໄປເບິ່ງ. ໂອເຄ ຂອບອົກຂອບໃຈຫຼາຍໆ ມືກ້ອງຂອງບ່າວຕົ້ນເອງນີ້ເນາະທຸກຄົນ. ໄປ ຕົ້ນຊິພາໄປເບິ່ງບັນຍາກາດ ຖ່າຍຮູບຊະກ່ອນ ຢ້ານມັນມືດ. ນີ້ເລີຍທຸກຄົນ. ບ່າວຕົ້ນບໍ່ຮູ້ວ່າລາວຫຼືຫວຽດເນາະທຸກຄົນເນາະ. ຄືຫ້າມຢຽບ ເຂົ້າໄປນັ່ງເລີຍອະ. ເບິ່ງ ເບິ່ງ ເບິ່ງນີ້ ເພິ່ນຂາຍຫຍັງນີ້? ໃຜ ຝຣັ່ງອັນນີ້? ຮະ? ຝຣັ່ງນະ. ສະບາຍດີ ສະບາຍດີ. ຄືຫຍັງເນາະບັດນີ້ເນາະ? ໂອ້ຍ ອັນແນວໜີບຜົມບໍ່ນ້ອງນີ້? ແມ່ນຫຍັງ? ອັນແນວໃສ່ຜົມບໍ່ນີ້? ແມ່ນ ໃສ່ຜົມ. ອໍ ນ້ອງເປັນຄົນລາວບໍ່ນີ້? ບໍ່ແມ່ນ. ຄົນຫຍັງ? ຄົນຈີນ. ຄົນຈີນ. ເອີ. ອໍ ຄົນຈີນງາມແບບນີ້ເນາະນ້ອງເນາະ. ເຂົ້າໃຈ ໄດ້ໜ້ອຍໜຶ່ງພາສາລາວ. ໄດ້ໜ້ອຍໜຶ່ງ. ເອີ. So cute. You so cute ມາກ. ໂອ້ ນີ້ທຸກຄົນ ອັນນີ້ຄືສາວຈີນເພິ່ນມາຂາຍເນາະ ຄືວ່າສາວຍີ່ປຸ່ນ. ໂອ້ ງາມແທ້ພີ່ນ້ອງເອີຍ. ສະບາຍດີ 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 ສະບາຍດີ. ຂອບໃຈຫຼາຍໆເດີ. ໂອ້ ທຸກຄົນ ມາຮຽນຢູ່ລາວຫວາ? ແມ່ນ. ອໍ ຮຽນພາສາຫຍັງ? ພາສາລາວ. ຮຽນພາສາລາວ. ໂດຍ. ໂອ້ ກູດ ກູດ. ຂ້ອຍຮັກເຈົ້າ ເວົ້າໄດ້ບໍ່ ພາສາລາວ? ຂ້ອຍຮັກເຈົ້າ. ບໍ່ ອ້າຍດີ. ໂອເຄ ທຸກຄົນເນາະ ນີ້ຄັບທຸກຄົນ ນີ້ກໍຄືທີມງານຂອງເຮົາເນາະທຸກຄົນ. ໂອ້ ເຈົ້ານີ້ເປັນມືກ້ອງໄດ້ເລື່ອງເນາະ. ນີ້ທຸກຄົນ ນີ້ກໍທີມງານຂອງເຮົາ. ນີ້ໆໆ ມາ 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 ດຽວກ່ອນ. ສະບາຍດີ ນ້ອງສາວມາເຮັດຫຍັງນີ້? ມາທ່ຽວ ເຮັດວີຊາທຳງານ. ໂອ້ ອັນນີ້ເພິ່ນມາຈາກປະເທດໄທເນາະທຸກຄົນເນາະ. ຄັ້ງແລກບໍ່ນ້ອງທີ່ເຫັນປະເທດ ເຫັນອະນຸສາວະລີນີ້ຄັ້ງແລກ? ເຄີຍມາແລ້ວບໍ່? ເຮົາເຄີຍມາແລ້ວ. ໂອ້ ນ້ອງເຫັນຄັ້ງແລກ ເປັນຈັ່ງໃດ ຕື່ນເຕັ້ນບໍ່? ດີໃຈ. ຖ່າຍຮູບເກັບເມືອໃຫ້ພໍ່ແມ່ເບິ່ງຍັງ? ຖ່າຍແລ້ວ. ໂອ້ ເກັບໃຫ້ແຟນເບິ່ງຍັງວ່າຂ້ອຍມາທ່ຽວອະນຸສາວະລີ? ບໍ່ມີແຟນ. ຍັງບໍ່ມີນະ. ຂໍໃຫ້ປີ 2026 ໃຫ້ນ້ອງໄດ້ເດີ. ຂອບໃຈຫຼາຍໆນ້ອງ ຂອບໃຈຫຼາຍໆ ຂອບໃຈຫຼາຍໆ. ນີ້ນ້ອງສາວເພິ່ນກໍເດີນທາງມາຈາກປະເທດໄທທຸກຄົນເນາະ ຄືແຮງງານລາວເຮົາຢູ່ໃນປະເທດໄທນັ້ນເອງ. ມັນບໍ່ມີຖືນະ. ນີ້ເນາະທຸກຄົນ ຄືບັນຍາກາດຕອນນີ້ນະທຸກຄົນ ຄືບັນຍາກາດຕອນນີ້. ນີ້ຄືທີ່ບ່າວຕົ້ນຢາກຮ້າຍແຮງນະ ບ່າວຕົ້ນຄືຢາກຮ້າຍແຮງນີ້ຄືວ່າ ຄືເພິ່ນຫ້າມຢຽບເນາະ ຫ້າມຢຽບ ແຕ່ມີຄົນເຂົ້າໄປນັ່ງນະ. ນີ້ທຸກຄົນເນາະ ວ້າວ. ຄືອະນຸສາວະລີນະທຸກຄົນ ຫຼືວ່າປະຕູໄຊນັ້ນເອງທຸກຄົນ ປະຕູໄຊ ນີ້ທຸກຄົນ. ບ່າວຕົ້ນຊິພາຍ່າງເບິ່ງລອບໆເນາະທຸກຄົນ ເພື່ອແບບວ່າ FC ໄທຢາກມາທ່ຽວເນາະ FC ໄທຢາກມາທ່ຽວ ບ່າວຕົ້ນຊິພາຍ່າງເບິ່ງລອບໆ. ກໍສະອາດຢູ່ທຸກຄົນ ຖ້າແບບວ່າທຸກຄົນຮັກສາຄວາມສະອາດຊ່ວຍກັນ ແຕ່ບາງຄົນກໍຖິ້ມຂະຫຍະຊະຊາຍນະ ບ່າວຕົ້ນເຫັນແລ້ວກໍແກ້ວນ້ຳກິນແລ້ວ ແລ້ວກໍຖິ້ມທຸກຄົນ ຄືບໍ່ຮັກສາຄວາມສະອາດຊ່ວຍກັນນະເນາະ. ອັນນີ້ຄືກັນນີ້ ຫ້າມຢຽບ ເຂົ້າໄປຢືນເສີຍ. ໂອ້ໂຫ. ຄືບ່າວຕົ້ນຢາກໃຫ້ເພິ່ນປັບປຸງເນາະ ຢາກໃຫ້ມີເຈົ້າໜ້າທີ່ຢູ່ໃນນີ້ ແບບວ່າຫ້າມຢຽບກໍຄືຫ້າມຫັ້ນເນາະທຸກຄົນ ຫ້າມຢຽບກໍຄືຫ້າມເນາະທຸກຄົນ. ບ່າວຕົ້ນຊິເກັບຂະຫຍະເນາະທຸກຄົນ ບ່າວຕົ້ນເກັບຂະຫຍະ ນີ້ກອງໂຟມ ບ່າວຕົ້ນຊິເກັບ. ເພື່ອຄວາມສະອາດຂອງບ້ານເຮົາເນາະ ເພື່ອຄວາມສະອາດຂອງວຽງຈັນ ບ້ານວຽງຈັນກໍຄືບ້ານບ່າວຕົ້ນຫັ້ນແຫຼະ ເພື່ອຄວາມສະອາດ. ນີ້ທຸກຄົນ ນີ້ ໂອ້ ຖືວ່າຈຸດນີ້ກໍເປັນຈຸດແລນມາກເນາະທຸກຄົນເນາະ. ຖ້າເພິ່ນພັດທະນາເລື່ອງຄວາມສະອາດນີ້ກໍຖືວ່າສຸດຍອດ ສຸດຍອດຈິງໆ ທຸກຄົນເນາະ. ອັນນີ້ຄືເປັນສວນສາທາລະນະເນາະ ກໍມີລະບົບນ້ຳຄັກແນ່ທຸກຄົນ ມີລະບົບນ້ຳຢ່າງດີນະ ແຕ່ວ່າຄົນຍັງໄມ່ປະຕິບັດເນາະ. ອັນນີ້ຄືປ້າຍຫ້າມຢຽບຫຍ້ານະທຸກຄົນ ຫ້າມຢຽບຫຍ້າເນາະ. ບ່າວຕົ້ນຊິພາຍ່າງເບິ່ງລອບໆເນາະທຸກຄົນ. ຖ້າວ່າເພິ່ນຕິດລະບົບນ້ຳສະປຣິງເກີເນາະທຸກຄົນເນາະ ໃຫ້ຫຍ້າຂຽວໆ ແລະຕັດແຕ່ງດີໆເນາະ ບ່າວຕົ້ນວ່າສວຍກວ່ານີ້ແນ່ນອນທຸກຄົນ ສວຍກວ່ານີ້ແນ່ນອນ. ເພາະວ່າຄືຈຸດແລນມາກ ຄືວ່າສຸດຍອດເລີຍນະທຸກຄົນ ແບບວ່າບັນຍາກາດເນາະ ບັນຍາກາດ ແຕ່ວ່າຫຍ້ານີ້ຍັງບໍ່ຂຽວ ບໍ່ຂຽວພໍເນາະ. ບ່າວຕົ້ນ ຖ້າວ່າເພິ່ນເຮັດໄດ້ ຢາກໃຫ້ຫຍ້າຂຽວກວ່ານີ້ເນາະ ຕັດແຕ່ງ ແລ້ວກະບໍ່ໃຫ້ຄົນເຂົ້າໄປຢຽບນະ. ສວຍງາມ ບ້ານເຮົາກໍສວຍງາມເນາະທຸກຄົນເນາະ. ຖ້າວ່າເຮັດດີໆ ບ້ານເຮົາກໍສວຍງາມຄືກັນ. ໂອ້ໂຫ ມຸມນີ້ທຸກຄົນເນາະ ມຸມນີ້ແບບວ່າສວຍພີ່ນ້ອງເອີຍ ສວຍ ສວຍ ສວຍ. ຂໍເຊີນຊວນພີ່ນ້ອງຊາວໄທເນາະ ທີ່ມາທ່ຽວ ສປປ ລາວເນາະ ບ່າວຕົ້ນຢາກໃຫ້ມາຢ້ຽມ ມາແວະ ມາຖ່າຍຮູບເຊັກອິນທີ່ປະຕູໄຊ ນະຄອນຫຼວງວຽງຈັນເນາະທຸກຄົນ. ບັນຍາກາດຊ່ວງນີ້ກໍຄື 1 ທຸ່ມ ຕອນບ່າວຕົ້ນຖ່າຍຕອນນີ້ທຸກຄົນ ຄືບັນຍາກາດນະສວຍແຮງທຸກຄົນ ສວຍແຮງເນາະ ສວຍ. ບ່າວຕົ້ນເກັບຂວດກ່ອນທຸກຄົນ ນີ້ຂວດນ້ຳເນາະ ຕົ້ນເກັບກ່ອນ ເພື່ອຄວາມສະອາດເນາະ. ຖ້າເຈົ້າເກັບຂ້ອຍເກັບ ມັນກໍສະອາດເອງ ຖ້າເຈົ້າເກັບຂ້ອຍເກັບ ເຈົ້າບໍ່ຖິ້ມ ມັນກໍສະອາດເອງເນາະທຸກຄົນ. ນີ້ກໍຄືບ້ານເມືອງເຮົາ ບ້ານເກີດເມືອງນອນເຮົາ. ອັນນີ້ກໍຄືສຳນັກງານນາຍົກລັດຖະມົນຕີເນາະ ສະພາແຫ່ງຊາດອັນດຽວກັນບໍ່ເນາະທຸກຄົນ? ຢ້ານແມ່ນອັນດຽວກັນເນາະ ສຳນັກງານນາຍົກລັດຖະມົນຕີ ໜ້າຊິແມ່ນສະພາແຫ່ງຊາດຫັ້ນລະ ນີ້. ຖົງຂະຫຍະບໍ່ເຫັນທຸກຄົນເອີຍ ຖັງຂະຫຍະຈັກຢູ່ໃສເນາະ. ບ່າວຕົ້ນຢາກຖິ້ມນີ້ ບໍ່ມີເຫັນຖັງຂະຫຍະເລີຍ ບ່າວຕົ້ນຢາກຖິ້ມ. ໂອ້ ບໍ່ມີຖັງຂະຫຍະທຸກຄົນເອີຍ. ບາງຄົນກໍອາດຊິຂີ້ຄ້ານຖືໄປຖິ້ມຢູ່ຖັງຂະຫຍະ ກໍເລີຍຖິ້ມເນາະທຸກຄົນ ເລີຍຖິ້ມແບບວ່າ ຖິ້ມແບບຂີ້ຄ້ານເກັບມາເນາະທຸກຄົນເນາະ. ໂອ້ ຫ້າມຢ້ຽມຢາເນາະທຸກຄົນເນາະ. ຖ້າວ່າມີແຕ່ພາສາລາວກໍບໍ່ວ່າດອກ ມີແຕ່ພາສາອັງກິດທຸກຄົນເນາະ ມີທັງພາສາອັງກິດ ແຕ່ວ່າຄົນກໍຍັງເຂົ້າມາຢ້ຽມຢູ່ເນາະ. ໜ້າຊິເປັນຫວຽດນາມ ຈີນມານັ່ງຢູ່ທຸກຄົນ. ໂອ້ ບ່າວຕົ້ນຫາຖັງຂະຫຍະບໍ່ເຫັນທຸກຄົນ ຖັງຂະຫຍະບໍ່ມີເນາະ. ນີ້ຄັບທຸກຄົນ ບັນຍາກາດແບບນີ້ຄັບ ບັນຍາກາດແບບນີ້ຄັບ ປະຕູໄຊຄັບທຸກຄົນ. ນີ້ຄັບເນາະ ຖ້າເພີ່ມສີຂຽວແລ້ວກໍເພີ່ມແສງສະຫວ່າງຢູ່ໃນລານຫຍ້າ ບ່າວຕົ້ນວ່າສຸດຍອດເລີຍນະທຸກຄົນ ສຸດຍອດຈິງໆນະ ບັນຍາກາດສຸດຍອດນະ. ສາວນາງ ສາວນາງ ເຈົ້າມາເບິ່ງນີ້. ໂອເຄເນາະທຸກຄົນ ສຳລັບຄລິບນີ້ເນາະ ບ່າວຕົ້ນຊິອຳລາພາຈາກພີ່ຈາກນ້ອງໄປແລ້ວ. ຂອບຄຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈບ່າວຕົ້ນເນາະທຸກຄົນເນາະ. ມື້ນີ້ບ່າວຕົ້ນພາພີ່ພານ້ອງມາທ່ຽວວຽງຈັນເນາະ ປະຕູໄຊນັ້ນເອງທຸກຄົນເນາະ. ສຳລັບຄລິບນີ້ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.